ດີທ່ານຜູ້ຊົມທຸກໆທ່ານ, ມາພົບກັບອາກົງອີກຄັ້ງເນາະ ໃນອາກົງ Channel. ມື້ນີ້ຂ້າພະເຈົ້າຈະມາແບ່ງປັນກຽມຕົວກ່ອນລົງມືເຮັດ ຫຼືວ່າຫາລາຍໄດ້ອອນລາຍເນາະ, ຊຶ່ງອີງໃສ່ປະສົບການສ່ວນຕົວ ຂ້າພະເຈົ້າກໍສາມາດສະຫຼຸບມາໄດ້ປະມານນີ້ເນາະ, ຫ້າສິ່ງທີ່ຕ້ອງມີ, ສອງຢ່າງທີ່ຕ້ອງເຮັດ, ຊຶ່ງຂ້າພະເຈົ້າຄິດວ່າຫຼາຍໆຄົນກໍອາດຈະມີຢູ່ແລ້ວແຫຼະເນາະ, ແຕ່ວ່າຄັນຖ້າວ່າຜູ້ໃດມີແລ້ວກະດີໄປ, ຖ້າຜູ້ໃດບໍ່ມີກະໄປກຽມຕົວມາເນາະ, ຄັນຖ້າວ່າຢາກຊິເຮັດ ຫຼືວ່າຫາລາຍໄດ້ອອນລາຍເນາະ. ເຮົາມາເບິ່ງກັນເລີຍເນາະ ວ່າມີຫຍັງແດ່. ອັນທີໜຶ່ງກໍຄື ເອກະສານເພື່ອຢືນຢັນຕົວຕົນນັ້ນເອງເນາະ. ບໍ່ວ່າເຮົາຊິເຮັດຫຍັງເນາະ, ເຮົາຊິດຳເນີນທຸລະກິດ ວ່າເຮັດແມ່ນຫຍັງ, ເຮົາຕ້ອງໄດ້ມີເອກະສານຢືນຢັນຕົວຕົນ ຫຼືວ່າອ້າງອີງຕົວຕົນເນາະ, ເຊັ່ນວ່າບັດປະຈຳຕົວບໍ ພາສປອດບໍເນາະ. ອັນນີ້ມັນສຳຄັນຫຼາຍເນາະ, ເພາະວ່າຈະໄປເປີດບັນຊີທະນາຄານ ຫຼືວ່າໄປເປີດທຸລະກຳຕ່າງໆຫັ້ນນະເນາະ, ຊຶ່ງຂ້າພະເຈົ້າຈະເວົ້າໃນຕໍ່ໄປເນາະ. ອັນທີສອງກໍຄື ຫາກໍເວົ້າໄປເມື່ອກີ້ນີ້ເນາະ, ໃຊ້ບັດປະຈຳຕົວ ຫຼືວ່າພາສປອດເຮົາເນາະ ມາເປີດບັນຊີທະນາຄານ ເພື່ອຈະໃຊ້ເຮັດທຸລະກຳທາງອອນລາຍເຮົາເນາະ, ກໍຄືຄ່າໃຊ້ຈ່າຍໃນການເຮັດທຸລະກຳອອນລາຍ ແລ້ວກະຮັບເງິນເຂົ້າບັນຊີທະນາຄານເຮົານີ້ເນາະ, ກໍຈະມາເບີກມາຈ່າຍຊັ້ນຊະ. ເປັນບ່ອນເກັບເງິນເຮົາ. ອັນທີສາມ ເຮົາມີບັນຊີທະນາຄານແລ້ວ ເຮົາຕ້ອງມີບັດເຄຣດິດເນາະ, ຢ່າງໜ້ອຍເນາະ, ບັດເຄຣດິດ ບັດວີຊາ ບັດມາສເຕີຄາດຕ່າງໆເນາະ, ເພື່ອວ່າຈະເຮັດ ຫຼືວ່າດຳເນີນການທຸລະກຳອອນລາຍເນາະ. ຫຼາຍໆທຸລະກິດອອນລາຍ ເຂົາເຈົ້າກໍຈະໃຊ້ອັນນີ້ໝົດແລ້ວເນາະ, ຈະບໍ່ໃຊ້ເງິນສົດກັນແລ້ວວ່າຊັ້ນຊະເນາະ. ອັນຍົກເວັ້ນແຕ່ວ່າເຮົາເຮັດກະແສເງິນສົດໂດຍຊິສເຕັມຂອງເຮົາເອງອັນນັ້ນເນາະ, ແຕ່ວ່າຖ້າເຮົາຈະເຮັດທຸລະກິດອອນລາຍກັບຄົນທົ່ວໂລກ ເຮົາຕ້ອງມີບັດເຄຣດິດນີ້ເນາະ, ຊຶ່ງບັດເຄຣດິດນີ້ກໍຈະພ່ວງກັບບັນຊີທະນາຄານເຮົາອີກເທື່ອໜຶ່ງເນາະ. ອັນທີສີ່ ເຮົາຕ້ອງມີກະເປົາ ຫຼືວ່າບັນຊີເອເລັກໂທຣນິກ. ກະເປົາ ຫຼືບັນຊີເອເລັກໂທຣນິກນີ້ເປັນຕົວກາງອີກຕົວໜຶ່ງທີ່ຈະພ່ວງກັບບັດວີຊາ ຫຼືວ່າບັດເຄຣດິດຂອງເຮົາຫັ້ນເນາະ, ເພື່ອເຮັດໃຫ້ເຮົາກະດຳເນີນທຸລະກິດສະດວກຂຶ້ນເນາະ, ໂດຍສະເພາະແມ່ນ PayPal ບໍ ຊິ Bitcoin ບໍ ຊີ້ເນາະ, ທີ່ໂລກອອນລາຍເຂົາເຈົ້ານິຍົມໃຊ້ກັນຕອນນີ້ນະ. ມີບາງ ບໍ່ແມ່ນບາງດອກ, ເພາະວ່າຫຼາຍໆທຸລະກິດອອນລາຍດຽວນີ້ເຂົາເຈົ້າຈະໃຊ້ໂຕນີ້ເປັນຕົວກາງຢູ່ແລ້ວ, ກະເປົາເອເລັກໂທຣນິກນີ້ນະ ເປັນຕົວກາງຢູ່ແລ້ວ, ໂດຍສະເພາະແມ່ນ PayPal ກັບ Bitcoin ນີ້ເນາະ ຫຼືວ່າ Payeer ນີ້ເນາະ, ເພາະວ່າເຂົາເຈົ້າຈະໃຫ້ເຮົາຈ່າຍຜ່ານບັນຊີເອເລັກໂທຣນິກໂຕນີ້ເນາະ, ວີຊາ ຫຼືວ່າບັດເຄຣດິດເຮົາເນາະ ມາພ່ວງກັບບັນຊີເອເລັກໂທຣນິກພວກນີ້ ແລ້ວກໍຈ່າຍຜ່ານໂຕນີ້. ລະບົບຄວາມປອດໄພກໍຈະສູງຂຶ້ນອີກລະດັບໜຶ່ງ, ເຮົາບໍ່ຈຳເປັນຕ້ອງໄດ້ຕີລະຫັດບັດວີຊາ ຫຼືວ່າບັດເຄຣດິດເນາະ ຂອງເຮົາຝັງເຂົ້າໄປໃນລະບົບຂອງເຂົາເຈົ້າຫັ້ນນະ. ອັນນີ້ເຮົາຝັງໄວ້ໃນ PayPal ຫຼືວ່າ Bitcoin ຫຼືວ່າ Payeer ແມ່ນຫຍັງກໍຢ່າເນາະ Perfect Money ນີ້ເທື່ອດຽວ. ເວລານັ້ນເຮົາກໍຈະເອົາ account ຢູ່ໃນບັນຊີພວກນີ້ໄປທຳທຸລະກຳຕໍ່ເນາະ. ສະນັ້ນເຂົາເຈົ້າຈະບໍ່ຮູ້ວ່າເລກບັດເຄຣດິດເຮົາແມ່ນຫຍັງ, ບັດວີຊາເຮົາແມ່ນຫຍັງເນາະ, ມັນຈະປອດໄພຂຶ້ນອີກເນາະ. ເພາະວ່າພວກຊິສເຕັມຂອງເຂົາເຈົ້າຕ່າງໆນີ້ນະ, ພວກອັນເຂົາເຈົ້ານີ້ນະ ກໍຈະມີລະບົບຄວາມປອດໄພໃຫ້ເຮົາອີກລະດັບໜຶ່ງຫັ້ນນະ. ສ່ວນອັນທີຫ້າກໍຄື ແນ່ນອນເນາະ ຕ້ອງມີເຄື່ອງມືທີ່ໃຊ້ໃນການເຮັດວຽກອອນລາຍເນາະ, ກໍໄດ້ແກ່ພວກອິນເຕີເນັດບໍເນາະ, ຢ່າງໜ້ອຍກໍຕ້ອງມີສະມາດໂຟນອັນໜຶ່ງເນາະ ຫຼືວ່າແລັບທັອບ ຫຼືວ່າຄອມພິວເຕີເນາະ ຕັ້ງໂຕະຫັ້ນເນາະ ເພື່ອຈະເຮັດທຸລະກຳອອນລາຍຫັ້ນນະ. ອັນນີ້ທຸກໆຄົນກໍຄົງຈະຮູ້ຢູ່ແລ້ວເນາະ. ແລ້ວສອງສິ່ງທີ່ຕ້ອງເຮັດມີຫຍັງແດ່ເນາະ, ກໍຄືອັນທີໜຶ່ງຂ້າພະເຈົ້າເຮັດມາກໍຄືວ່າ ເຮົາຕ້ອງຈັດສັນເວລາໃຫ້ມັນເໝາະສົມວ່າຊັ້ນຊະເນາະ. ບາງຄົນອາດຈະມີວຽກຢູ່ແລ້ວເນາະ, ບາງຄົນກໍອາດຈະ ສ່ວນຫຼາຍແຫຼະເນາະ ອາດຈະມີວຽກຕົວເອງເຮັດແລ້ວຫັ້ນນະ, ສະນັ້ນຈະບໍ່ໃຫ້ມັນກະທົບກັບວຽກປະຈຳທີ່ເຮົາເຮັດຢູ່ເນາະ. ເຊັ່ນຕົວຢ່າງຂ້າພະເຈົ້າເອງກໍໄດ້ແບ່ງເວລາໄປມາຄ່າວໆປະມານນີ້ເນາະ, ກໍຄືວ່າ 8 ຊົ່ວໂມງນີ້ນອນເນາະ ຫຼືວ່າພັກຜ່ອນ, 8 ຊົ່ວໂມງເຮົາກໍໄປເຮັດວຽກເຮັດການໃຫ້ມັນເຕັມທີ່, ເຮັດໃຫ້ສຸດຄວາມສາມາດຕາມ 8 ຊົ່ວໂມງຫັ້ນເນາະ, ບໍ່ໃຫ້ມັນບົກຜ່ອງກັບໜ້າທີ່ການງານຫຼັກຂອງເຮົາຫັ້ນຊະເນາະ. ແລ້ວກະເຫຼືອ 8 ຊົ່ວໂມງ ກໍຂ້າພະເຈົ້າກໍມາຊອຍແບ່ງອອກມາ ກໍຄືວ່າ 2 ຊົ່ວໂມງນີ້ແມ່ນເວລາສ່ວນຕົວເຮົາເນາະ, ກໍຄືເຮົາຈະເຮັດຫຍັງເປັນອິດສະຫຼະຂອງເຮົາເນາະ, ຫຼື ໃຊ້ອອກກຳລັງກາຍບໍ ເຮັດນັ້ນເຮັດນີ້ກໍແລ້ວແຕ່ ອັນນັ້ນເປັນສ່ວນຕົວຂອງເຮົາ. ແລ້ວ 2 ຊົ່ວໂມງເຮົາຈະແບ່ງໃຫ້ກັບຄອບຄົວເນາະ ເຮົາຕ້ອງມີກິດຈະກຳ ຫຼືວ່າຢູ່ນຳຄອບຄົວເຮົາເນາະ. ນີ້ປະມານນີ້ເນາະ. ແລ້ວກະອີກ 2 ຊົ່ວໂມງແມ່ນສັງສັນ ເຂົ້າສັງຄົມກັບໝູ່ຄູ່ເນາະ. ແລ້ວກະ 2 ຊົ່ວໂມງທີ່ເຫຼືອສຸດທ້າຍແມ່ນຂ້າພະເຈົ້າເຮັດວຽກເສີມອອນລາຍຕອນນີ້ເນາະ. ແຕ່ວ່າ 2 ຊົ່ວໂມງສຸດທ້າຍນີ້ກໍສຳຄັນຫຼາຍເນາະ ເພາະວ່າ 2 ຊົ່ວໂມງນີ້ເຮົາພະຍາຍາມເຮັດໃຫ້ມັນຕັ້ງເປັນລະບົບແລ່ນເທົ່າກັບ 24 ຊົ່ວໂມງຂອງວັນໜຶ່ງຫັ້ນເນາະ. ອັນທີສອງ ຫຼັງຈາກເຮົາມີພວກນັ້ນແລ້ວ ເຮົາແບ່ງເວລາຈັ່ງຊັ້ນແລ້ວ ເຮົາຕ້ອງສຶກສາຮຽນຮູ້ເນາະ ອາດຈະເປັນແຕ່ລະມື້ກະ 2 ຊົ່ວໂມງສ່ວນຕົວຂອງເຮົາຫັ້ນແຫຼະເນາະ ສຶກສາຮຽນຮູ້ ແລ້ວກະລົງມືເຮັດທັນທີເນາະ ກໍຄືເຮັດໄປທີລະກ້າວ ທີລະກ້າວ. ເຮົາກໍບໍ່ຈຳເປັນຕ້ອງວ່າຊິພໍໃຫ້ມັນພ້ອມທຸກຢ່າງ 100% ເນາະ ສຶກສາຮຽນຮູ້ ແລ້ວກະເຮັດລົງໄປທີລະກ້າວ ຈາກນ້ອຍໄປຫາໃຫຍ່ ໄປເລື້ອຍໆ ເລື້ອຍໆ ເນາະ. ກະສຳລັບວິດີໂອນີ້ກະມາເວົ້າແບບກະທັດຮັດແບບນີ້ເນາະ. ກໍຂອບໃຈເນາະ ສຳລັບຜູ້ທີ່ກົດ Subscribe ຫຼື ກົດໄລ ຄອມເມັນຕ່າງໆເນາະ ກົດແຈ້ງເຕືອນເວລາຂ້າພະເຈົ້າອັບວິດີໂອໃໝ່ໆ ກໍຈະໄດ້ຮູ້ເນາະ. ຂໍຂອບໃຈ.